ເປີດພາບມາພີ່ນ້ອງເອີຍ ກະຢູ່ທີ່ບ້ານໃໝ່ບ່າວທູນນ້ອງບອງຄືເກົ່າພີ່ນ້ອງເນາະ. ສຳລັບມື້ນີ້ກະໄດ້ທີມງານໄດ້ມາດຳເນີນສ້າງເຮືອນໃຫ້ບ່າວທູນກັບນ້ອງບອງພີ່ນ້ອງ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ສຳລັບມື້ນີ້ທີມງານກໍມາສ້ຳແອ້ມຝາໜ້າໃຫ້ມັນແລ້ວພີ່ນ້ອງເນາະ. ແຕ່ວ່າກ່ອນຊິແອ້ມກໍມີຄວາມຫຍຸ້ງຍາກໜ້ອຍໜຶ່ງ ກໍຄືບໍ່ມີອັນນ່າຊອງລົມພີ່ນ້ອງ ເພາະວ່າຊອງລົມທ່າແຕງກະເພິ່ນຂໍເວລາຫຼາຍມື້ ເກືອບວ່າເປັນທິດ ເພາະວ່າວຽກເພິ່ນຫຼາຍ ຮ້ານກໍບໍ່ໄດ້ຫຼາຍທ່າແຕງ. ເພິ່ນວ່າຖ້າໄດ້ບໍ່ເປັນທິດ ເພິ່ນວ່າ ໂອ້ ສົມຊາຍເປັນທິດ ເພາະວ່າທີມງານກໍຊ່ວງນີ້ຢາກວ່າງໆແດ່ ຖ້າໄດ້ເລີ່ມເຮັດວຽກແລ້ວແມ່ນບໍ່ວ່າງເລີຍພີ່ນ້ອງ. ກໍເລີຍຕັດສິນໃຈ ບ່າວຕູນກໍເລີຍຕັດສິນໃຈໂທບອກອ້າຍເຂີຍວ່າບໍ່ມີ ພໍດີອ້າຍເຂີຍເພິ່ນກໍອີ່ຕົນ ເພິ່ນວ່າບໍ່ເປັນຫຍັງຊັ້ນ ດຽວຊິເຮັດເອງ ເພິ່ນວ່າຊອງລົມ ຊິປະດິດເອງເລີຍ ເພິ່ນວ່າຊິປະດິດ ຊິເຮັດສ້າງເອງເລີຍ ເອົາເຫຼັກມາຈອດ ເພິ່ນວ່າເຮັດຊອງລົມເຫຼັກ ເພິ່ນວ່າເພິ່ນຊິເຮັດເອງເລີຍ. ໂອເຄພີ່ນ້ອງ ໄປເບິ່ງນຳກັນເລີຍວ່າອ້າຍເຂີຍສີມື ຫຼືວ່າສີລາຍໃນ ສີມືໃນການເຮັດຂອງອ້າຍເຂີຍເປັນຈັ່ງໃດ ໃນການເຮັດຊອງລົມໃນຄັ້ງນີ້ເປັນຈັ່ງໃດ ໄປຕິດຕາມເບິ່ງນຳກັນເລີຍພີ່ນ້ອງ. ໄປ ດຽວບ່າວຕູນຊິພາພີ່ນ້ອງໄປເບິ່ງນຳກັນ ໄປຖ່າຍ ໄປເຈາະເລິກນຳກັນເລີຍ ວ່າຂັ້ນຕອນໃນການເຮັດຂອງເພິ່ນເປັນແນວໃດແດ່ພີ່ນ້ອງເນາະ. ໄປ ມື້ນີ້ນີ້ມາສອງຄົນພີ່ນ້ອງເອີຍ ມີອ້າຍເຂີຍກັບອັນອ້າຍຂອງບ່າວຕູນ ເພາະວ່າເຮັດຊອງລົມນີ້ບໍ່ແມ່ນວ່າຊິເຮັດຫຼາຍຄົນພີ່ນ້ອງ ກັນປະເພດແບບແນວຈັບແນວແອ້ມ ແມ່ນ ນີ້ ນີ້ແຫຼະ ອັນນີ້ຂະໜາດ 40 50 ແຕ່ວ່າຊອງລົມຂອງຕົວເຮົາໃສ່ຢູ່ເທິງຫັ້ນ 60 40. ອັນນີ້ຄືຢູ່ໃນຂັ້ນຕອນການຈອດຢູ່. ຈອດເຊື່ອມ ຮະ? ເຊື່ອມເນາະ ເຊື່ອມ ອັນນີ້ຄືເຊື່ອມເຫຼັກພີ່ນ້ອງເອີຍ ຖືວ່າ ບໍ່ແກ່ ຈອດເຊື່ອມ ຈອດເຫຼັກແຫຼະ ຖືວ່າອ້າຍເຂີຍນີ້ຄ່ອນຂ້າງວ່າເລື່ອງແບບນີ້ນີ້ເພິ່ນຈະຮູ້ແດ່ພີ່ນ້ອງເນາະ. ໄທເອົາໄປເຊື່ອມເຫຼັກ ແລ້ວກໍມີຄອມເມັນວ່າ ບ່າວຕູນ ຢ່າເວົ້າຫຼາຍເທື່ອແນ່ ຢ່າເວົ້າຫຼາຍເທື່ອວ່າຄຳວ່າບໍ່ແມ່ນຊ່າງ ເພິ່ນວ່າຢ້ານທີມງານເສຍໃຈ ເພິ່ນວ່າ. ກໍບໍ່ໄດ້ເສຍໃຈພີ່ນ້ອງ ເພາະວ່າທີມງານບອກໃຫ້ເວົ້າແບບນັ້ນຫັ້ນແຫຼະ. ນີ້ ແບບລະບົບແບບເຮັດເອງເລີຍ. ຊື້ນີ້ ໂຕບ່າວຕູນຊື້ຊຸດກ່ອນບໍ່ມີຂະໜາດແບບນີ້ພີ່ນ້ອງ ຂະໜາດສ່ຳເຮົາຢາກໄດ້ ແມ່ນແຕ່ຂະໜາດດຽວກັນເລີຍ 40 60 ເລີຍ. ຖ້າມີກໍຊິຊື້ ແຕ່ວ່າບໍ່ມີ. ພໍດີທ່າແຕງຫັ້ນກະທາງເພິ່ນຂໍເວລາທິດໜຶ່ງເພິ່ນວ່າ ໂອ້ ທິດໜຶ່ງ ກໍເລີຍຕັດສິນໃຈວ່າເຮັດເອງເລີຍຊະ. ກະບ່າວຕູນກະເຊື່ອໝັ້ນສີມືຂອງອ້າຍເຂີຍ. ກໍລອງເຮັດເອງ ໜ້າຕາເປັນຈັ່ງໃດກໍຢ່າລືມຕິດຕາມເບິ່ງນຳກັນພີ່ນ້ອງ. ອັນນີ້ແມ່ນຂັ້ນຕອນການເຊື່ອມ ການຈອດ ປະກອບຂອບມັນ ແລ້ວຢູ່ທາງນີ້ແມ່ນຢູ່ໃນຂັ້ນຕອນນັ້ນ ເອີ້ນວ່າຕັດແຜ່ນ ຕັດແຜ່ນໂຕ ເອີ້ນວ່າຈັ່ງໃດເນາະ ຈັກຊິເອີ້ນເນາະ ແຕ່ເຮົາຊິໃສ່ຄືແບບເປັນດິວ ເປັນດິວຫັ້ນນະ ດິວ ນີ້ ມັນລົມລະ. ຢ່າລືມຕິດຕາມ ຢ່າລືມຕິດຕາມເບິ່ງນຳກັນວ່າໜ້າຕາອອກມາເປັນຈັ່ງໃດພີ່ນ້ອງ. ລອງຮັບໃສ່ແດ່ສະປາດ ໃສ່ລັດ ບໍ່ດອກຈາ ລຸງອຽມຈາ ເອົາປາກ ແດ່ຈຸດແດ່ປາກ ເອົາໄປໂລດົງບໍ່ ເອົາໄຕ ເອົາໄຫນ ມີໂລລົດ ກະແດງ ອຽມມີການເຂົ້າຜັດ ວ່າໄປລັດແຕ່ງງອຍເບຍ ງ່າຍກະໄປກະແຍ່ ກຳມະການລົງວຽກເລັ່ງ. ອາດຈະຕັດເປັນທ່ອນເປັນທ່ອນເລີຍ. ຕັດພາບມາທາງນີ້ ໂອ້ ສະບາຍດີເດີ. ໄດ້ເບິ່ງແລ້ວບໍ່ ຜັກອີ່ຄູເຈົ້າ? ເບິ່ງແລ້ວ. ບໍ່ໄດ້ຖືໄກ່ກິນຕິ? ໄກ່ບ້ານ ໄກ່ບ້ານ. ເຮົາກໍວ່າມັນໄດ້ຈອດ ຂ້ອຍວ່າເດັກນ້ອຍລົກ. ບໍ່ແມ່ນດອກ ເດັກນ້ອຍລົກ ໄກ່ຫັ້ນແຫຼະມາລົກ ໄກ່ມາລົກ. ບໍ່ໄດ້ໃສ່ຕາໜ່າງເນາະ ມີຢູ່ຕາໜ່າງຢູ່ເຮືອນ. ປູກຍາມນີ້ ກໍມາໃສ່ ຄືມາປູກຢູ່ນີ້ ຄືມາປູກຢູ່ແຄມເຮືອນ ມີຄົນເບິ່ງ ແມ່ເບິ່ງ ແບ້ກໍບໍ່ໄດ້ປ່ອຍ ຍັງບໍ່ທັນໄດ້ເອົາແຕ່ຄອກອອກ ອັນໄປກິນຫຍ້າ. ຢູ່ເຮືອນກໍປູກຢູ່ຖົງໜຶ່ງສອງຖົງ. ແຕ່ວ່າປູກຢູ່ນີ້ຫຼາຍກວ່າ ໄປເບິ່ງມັນຢ່ານີ້ ຂ້ອຍຄິດເດັກນ້ອຍຫາລົກ ທີ່ແທ້ໄກ່ ໄກ່ກໍບໍ່ໄດ້ມີນະ ໄກ່ຊ່ວງນີ້ມີແຕ່ສອງໂຕ ເຫັນເລາະເຂດນີ້ ຊິແມ່ນໄກ່ໂຕສອງໂຕຫັ້ນແຫຼະ. ແຕ່ວ່າປູກຢູ່ເຮືອນຫັ້ນຄືບໍ່ເຫັນໄກ່ລົກ. ບໍ່ມີໄກ່ຄັບ. ຢູ່ຫັ້ນຫັ້ນແຫຼະໄກ່ຫຼາຍ. ຫຼາຍຊະບໍ່ ໄກ່ຢູ່ຫັ້ນ ໄກ່ຮູ້ຄວາມ ເຂົ້າໃຈບໍ່? ເພາະວ່າຂ້ອຍສອນເຊົ້າແລງ ໄກ່ຮູ້ຄວາມ ເພິ່ນຮູ້ ມັນຮູ້ວ່າໂຕໃດແມ່ນໂຕເຮົາເຮັດ ແລະເຮົາຫວງ ເຮົາບໍ່ຢາກໃຫ້ໄກ່ມາຫຍຸ້ງມາຍາດ ມັນກໍບໍ່ກ່ຽວ. ແຕ່ວ່າໄກ່ຢູ່ນີ້ ໄກ່ບໍ່ຮູ້ຄວາມ ໄກ່ຢູ່ນີ້ ໄກ່ບໍ່ມີຄົນສັ່ງສອນ. ແຕ່ວ່າມື້ນີ້ກະອາກາດຄ່ອນຂ້າງດີພີ່ນ້ອງ ມື້ນີ້ ມື້ວານມື້ຊືນ ມື້ວານກັບມື້ຊືນນີ້ກະດີອາກາດພີ່ນ້ອງ ຝົນຊິຕົກແດ່ແຕ່ກະບໍ່ຕົກ. ຝົນຕົກກັນ ຝົນຕົກກັນຊ່ວງນີ້ ມຸງຫຼັງຄານີ້ຝົນຕົກ ບັດມຸງແລ້ວແລ້ວບໍ່ຕົກບາດນີ້ ແຕ່ຊິຖ້າເບິ່ງມື້ແລງອີກ ວ່າຊິຕົກຫຼືບໍ່ຕົກ. ນີ້ປານີ້ແມ່ນປາສາກເດີພີ່ນ້ອງເດີ. ດຽວຈະຖາມນ້ອງບອງວ່າ ນ້ອງບອງຮູ້ບໍ່ແມ່ນໃຜແດ່ຢູ່ນີ້ນະ? ດຽວຊິຖາມເດີ ເພາະວ່າປາສາກບ້ານອາຫັງຢູ່ນີ້ ປາສາກນີ້ແຫຼະ ປົນກັນ ບ້ານນ້ອງ ບ້ານປົນກັນກັບໃຜ? ບ້ານອ້າຍ. ບໍ່ ບ້ານອ້າຍບໍ່ໄດ້ຢູ່ນີ້ເດ້ ໂຕປົນກັນໃນປັດຈຸບັນຢູ່ພຸ້ນ ວິດເນີນນີ້ພີ່ນ້ອງ ວິດເນີນນີ້ ນີ້ວິດນີ້ໄປພຸ້ນ ປາສາກ ແຕ່ອັນນີ້ນີ້ ບ່ອນມີກົກໄມ້ໃຫຍ່ນີ້ແມ່ນແຫຼະ ປາສາກບ້ານອາຫັງ. ໜ້າຊິຖາມນ້ອງບອງນີ້ ຮູ້ຢູ່ບໍ່ຈັກຄົນຢູ່ນີ້ ຈັກຄົນ? ຮູ້ແຕ່ຄົນດຽວ. ເອົາ ບັດນີ້ປະມານຈັກຄົນ? ຫຼາຍຄົນຫັ້ນແຫຼະ. ຫຼາຍຄົນ ແຕ່ຄົນທີ່ນ້ອງຮູ້ ມີແຕ່ວ່າຄົນດຽວ. ຄົນດຽວຜູ້ໃດ? ພໍ່ເຖົ້າ. ພໍ່ເຖົ້າ. ພໍ່ເຖົ້າທອງໜໍ່ຫັ້ນ. ໂດຍ. ພໍ່ໝໍເລຍບໍ່? ພໍ່ໝໍເລຍ. ໝໍເລຍ. ເລຍ ເລຍນະ. ຜູ້ໃດເລຍ? ພໍ່ເຖົ້າເລຍ. ບໍ່. ເຖົ້າເດຍ ເຖົ້າເດຍນະ. ເຖົ້າເດຍ. ເດຍ. ເອົ້າ ຜູ້ເອົາເມຍຢູ່ບ້ານ ຢູ່ ນ້ອງວ່າໄປເອົາເມຍຢູ່ບ້ານ ຢູ່ຈຳປາສັກ. ບໍ່ແມ່ນ. ອ້າຍເຊື່ອວ່າຄົນທີ່ເສຍທຳອິດນັ້ນ ພໍ່ລາວ ຫຼືວ່າແມ່ລາວ ເຂົາຮຽນນຳກັນຕະກີ້. ແຕ່ວ່າບໍ່ຮູ້ວ່າໄປຖິ້ມຢູ່ໃສນະ. ມີຢູ່ນີ້ແຫຼະພີ່ນ້ອງ ແຕ່ວ່າແປກ ແປກນະພີ່ນ້ອງເອີຍ ບ່າວຕູນບໍ່ໄດ້ຮູ້ສຶກແບບວ່າຢ້ານອີ່ຫຍັງຫັ້ນນະ ທຳມະດາ ບໍ່ຮູ້ກາງຄືນ ແຕ່ວ່າກາງເວັນນີ້ບ່າວຕູນຍ່າງໃນເຂດນີ້ແຫຼະ ຄືບ່າວຕູນມັກໄປເປີດຄລິບທາງຫຼັງພີ່ນ້ອງເອີຍ ຢູ່ນີ້ແຫຼະ ແຖວນີ້ແຫຼະ ນີ້ແຖວນີ້ ບ່າວຕູນໄປຢືນເຂດນີ້ແຫຼະ ແຕ່ວ່າປາສາດນີ້ ນີ້ ບ່ອນມືດໆ ນີ້ ແມ່ນແຫຼະ ນີ້ ເອົາ ໄປເບິ່ງທີມງານເຮັດອັນນີ້ກັນ. ກິນແລ້ວບໍ່ເຂົ້າ? ຮະ? ກິນແລ້ວ. ຊິເຮັດຫຍັງກິນໃຫ້ມື້ນີ້ ໃຫ້ທີມງານໄດ້ກິນ? ຖາມເຂົາ. ຖາມທີມງານວ່າຊິກິນຫຍັງເນາະ. ໂດຍ. ເພິ່ນລົງຊ່ວງນັ້ນ ຂ້ອຍບໍ່ຮູ້ວ່າເປັນອ້າຍເຂີຍຂອງເຈົ້າ. ບໍ່ຮູ້. ບໍ່ຮູ້ເດ້ ແຕ່ວ່າກໍເອີ້ນໃຫ້ຂຶ້ນເຮືອນກິນເຂົ້າ ກໍບໍ່ຮູ້. ເພິ່ນລົງຊ່ວງບຸນ ຊ່ວງບຸນເດືອນ 12. ງຽບກິບ ຄືແລ້ວ. ເຮັດຊ່ອງລົມບໍ່? ຮະ? ເຮັດຊ່ອງລົມບໍ່? ໂດຍ ນີ້ເຮັດຊ່ອງລົມ ໂຕພຸ້ນ ໂຕເທິງຫັ້ນ ເຫັນບໍ່? ໂຕນັ້ນນະ. ອັນນັ້ນຄືນ້ອຍ. ບໍ່ໄດ້ນ້ອຍ ກໍເບິ່ງທາງນອກເອົາ. ຢູ່ກັບບັນນະ ເພິ່ນຍັງເຮັດຊໍໆ ບໍ່ຕັກ. ອັນນີ້ປະກາດເລີຍ. ຄັນວ່າເຮັດໂບບໍ່ແມ່ນຊ່ອງລົມ ພວກເອີຍ. ແມ່ນໄລພະເດໃສ່ຂອບລະເດ້ ດີຕະໂມ. ເປັນງ່າຍຕານະ. ຕົກໄປສະຫວັນເມືອງ ເອີ ກະປັນ ແນ່ ຊ່ອງລົມແຕ່ງພີ່ນ້ອງເອີຍ ບໍ່ໄດ້ຢາກໄດ້ມາເອົາເດີ ຊ່ອງລົມແຕ່ງ. ເຄີຍ ເດີຍ ບັງເນາະ ແຕ່ບັງອັນວ່າເຄີຍໄງ ເຢເລີເກຣກະ ເຢເລີ ເຢເລີ ກະເກຣກະ ເຢເລີ. ກະເທີນະກະ ກະໄດ້ໃນ ໃຫ້ແມ່ກໍບໍ່ຕ້ອງຖ່າຍ. ວິທີການ ມາເບິ່ງກັນວ່າໜ້າຕາເປັນແບບໃດ ຫຼັງຈາກເຮັດແລ້ວ ແລ້ວກະສີດສີບາດນີ້ ເຊັດກ່ອນແລ້ວກະສີດສີ. ຕອນນີ້ກຳລັງດຳເນີນເຮັດແຜ່ນທີສອງພີ່ນ້ອງເອີຍ ເພາະວ່າມັນມີສອງອັນ ອັນທີໜຶ່ງມັນກະຕິດຂອບຊື່ໆ ແລ້ວກະແລ້ວ ອັນນີ້ມັນເຮັດແຜ່ນທີສອງອີກ. ນອກຈອດເລີຍດອກບ່າ. What is it say? ຈອດເດັກຢ່າງໄກລກັນ. ໄຟດັບຊ້ຳພີ່ນ້ອງເອີຍ ຄິດວ່າຊິໄດ້ເຫັນບັດແລ້ວພຸ້ນ ນີ້ ທຳອິດນະວ່າເຮັດແບບນັ້ນ ແຕ່ວ່າບໍ່ຖືກແຜນພີ່ນ້ອງ ກໍເລີຍມາເຮັດແບບນີ້ ແບບນີ້ມັນແນບນຽນກວ່າໂຕນັ້ນອີກ ນີ້ ງາມແບບນີ້ງາມ ບັດທາສີໃສ່ນີ້ ໂອ້ ສຸດຍອດເລີຍ. ງາມພີ່ນ້ອງ ບໍ່ໄດ້ຊ້ຳພີ່ນ້ອງເອີຍ ລໍຖ້າໄຟມາບາດນີ້ກໍຊິບໍ່ແລ້ວດອກ. ເອົາ ພີ່ນ້ອງເອີຍ ກະສຳລັບຄລິບນີ້ ບ່າວຕູນກະຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງ ລໍຖ້າທາງໄຟມາ ແລ້ວກະລໍຖ້າເບິ່ງບັດແລ້ວພຸ້ນລະ. ບ່າວຕູນຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນວ່າໜ້າຕາເປັນແບບໃດ ຕອນອ້າຍເຂີຍ ແລ້ວກະອ້າຍຂອງບ່າວຕູນປະດິດເອງ ສ້າງເອງເລີຍ ຊິຊື້ກະບໍ່ມີຂາຍຢູ່ຮ້ານ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ ສຳລັບຄລິບນີ້ສະບາຍດີເດີພີ່ນ້ອງ ໄປ.